ບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ ຮ່ວມກັບກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດງານມອບຮັບລາງວັນໃຫ້ກັບຜູ້ຊະນະເລີດ ເຂົ້າຮ່ວມກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດປີ 2026. ສຳລັບປີນີ້ມີບັນດານ້ອງໆນັກຮຽນນັກສຶກສາຈາກແຂວງຕ່າງໆ ໃຫ້ຄວາມສົນໃຈສົ່ງຜົນງານເຂົ້າຮ່ວມຫຼາຍກວ່າ 280 ຄົນ. ຈັດງານມອບຮັບລາງວັນໃຫ້ຜູ້ຊະນະເລີດ ເຂົ້າຮ່ວມກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດປີ 2026 ໃຫ້ກຽດເຂົ້າຮ່ວມຂອງທ່ານນາງ ຈິດຖະໜອມ ອຸ່ນສີດາ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ວົງສັກ ມີໄຊ ຜູ້ອຳນວຍການບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ, ມີຕາງໜ້າຈາກພະແນກການ, ວິສາຫະກິດ, ຜູ້ສະໜັບສະໜູນ, ຄູອາຈານ, ນ້ອງນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ງານໃນຄັ້ງນີ້ຖືເປັນປີທີ 7 ຕິດຕໍ່ກັນ, ຄືນັບຕັ້ງແຕ່ປີ 2019 ທີ່ບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ ໄດ້ລິເລີ່ມຈັດກິດຈະກຳສ້າງຈິດສຳນຶກດ້ານສິ່ງແວດລ້ອມ. ໃນປີນີ້ມີນັກຮຽນ, ນັກສຶກສາຈາກທົ່ວປະເທດ ລົງທະບຽນເຂົ້າຮ່ວມແຂ່ງຂັນທັງໝົດ 288 ຄົນ, ແບ່ງອອກເປັນສາມກິດຈະກຳຫຼັກຄື ກິດຈະກຳປະກວດແຕ້ມຮູບຊັ້ນປະຖົມສຶກສາ, ກິດຈະກຳຕອບຄຳຖາມອອນລາຍຊັ້ນມັດທະຍົມສຶກສາ ແລະ ກິດຈະກຳສ້າງວິດີໂອສັ້ນ ຊັ້ນມັດທະຍົມສຶກສາຕອນປາຍ ແລະ ລະດັບມະຫາວິທະຍາໄລ. ບໍ່ພຽງແຕ່ຜູ້ໃຫຍ່ເທົ່ານັ້ນ, ນ້ອງນັກຮຽນເລີ່ມແຕ່ພຸ້ນແຫຼະ ຂັ້ນອະນຸບານ, ປະຖົມ, ມັດທະຍົມ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມຜ່ານສື່ຕ່າງໆເນາະ. ນອກຈາກສື່ທາງພວກເຮົາເອງແລ້ວ, ພວກເຮົາຍັງໄດ້ເຫັນໄດ້ວ່າທາງສື່ສັງຄົມອອນລາຍຕ່າງໆເນາະ ກະຍັງໄດ້ໂຄສະນາເຜີຍແຜ່ວຽກງານສິ່ງແວດລ້ອມເນາະ ແລະ ການປ່ຽນແປງດິນຟ້າອາກາດ ທາງສື່ໂຄສະນາຕ່າງໆຫັ້ນເນາະ ເຫັນວ່າທຸກຊັ້ນຄົນເນາະ ຄືດັ່ງພວກເຮົາໄດ້ເຫັນເນາະ ການປະກວດນີ້ຈະມີແຕ່ ປ.1 ຮອດ ປ.5 ມີທັງມັດທະຍົມ ມີທັງມະຫາວິທະຍາໄລ ທຸກຊັ້ນຄົນເນາະ ນັກຮຽນນີ້ແມ່ນສາມາດເຂົ້າເຖິງເນາະ ຂໍ້ມູນ ແລ້ວກະສາມາດເນາະ ເຂົ້າຊິງແຂ່ງຂັນເອົາລາງວັນ ເຊິ່ງໃຫ້ພວກເຮົາກະໄດ້ຮັບມອບພິທີມານມາມື້ກີ້ນີ້ເນາະ. ຕະຫຼອດການດຳເນີນກິດຈະກຳ, ຜົນງານຂອງນ້ອງໆແຕ່ລະຄົນ ບໍ່ພຽງແຕ່ສະແດງໃຫ້ເຫັນເຖິງຈິນຕະນາການ, ຄວາມຮູ້, ຄວາມເຂົ້າໃຈ ແລະ ເຕັກນິກການສ້າງສັນເທົ່ານັ້ນ, ແຕ່ຍັງເປັນສຽງສະທ້ອນຈາກນ້ອງນ້ອຍເຍົາວະຊົນ ທີ່ພ້ອມຈະມີສ່ວນຮ່ວມໃນການຮັກສາສັງຄົມ ແລະ ໂລກໜ່ວຍນີ້. ຮູບອັນນີ້ແມ່ນເດັກນ້ອຍທີ່ກຳລັງປູກຕົ້ນໄມ້ເພື່ອໃຫ້ມີສິ່ງແວດລ້ອມຫຼາຍຂຶ້ນ ແລະ ບ່ອນນີ້ເຖິງຈະມີຕຶກຫຼາກຫຼາຍສີ ແຕ່ກໍຍັງມີຕົ້ນໄມ້ສີຂຽວທີ່ຫຼາກຫຼາຍເຕັມໄປເລີຍ ແລະ ບ່ອນນີ້ແມ່ນບ່ອນເກັບສັດເພື່ອໃຫ້ສັດອື່ນໆນັ້ນປອດໄພ ແລະ ບໍ່ເຈັບປ່ວຍ. ສ່ວນບ່ອນນີ້ແມ່ນບ້ານໂຊລາເຊວ ເພື່ອໃຫ້ຄົນອື່ນສາມາດໃຊ້ງານໄດ້ງ່າຍຂຶ້ນ ແລະ ບ່ອນນີ້ແມ່ນເດັກນ້ອຍທີ່ກຳລັງຈະຣີໄຊເຄິນຂີ້ເຫຍື້ອ ໂດຍການຖິ້ມຂີ້ເຫຍື້ອໃຫ້ຖືກວິທີ ແລະ ບ່ອນນີ້ແມ່ນກັງຫັນລົມ, ມັນຈະໝູນເອົາລົມເພື່ອໃຫ້ໃຊ້ເປັນພະລັງງານໄດ້. ສະບາຍດີ, ເປັນຜູ້ປົກຄອງຂອງນ້ອງດີໂມເນາະ, ຊື່ວ່າແຄນດີ້ ສຸກກະເສີມ. ກະດີໃຈຫຼາຍເນາະ ທີ່ວ່າເພິ່ນໄດ້ລາງວັນ, ກະເຫັນເພິ່ນມີພອນສະຫວັນທາງດ້ານການແຕ້ມຮູບ ແລ້ວເຮົາກະໄດ້ມີການຊັບພອດ ທີ່ວ່າໃຫ້ເພິ່ນໄດ້ຮຽນຕາມໃຈເພິ່ນເຕັມທີ່. ໃນອະນາຄົດກະຊິຊັບພອດຕາມເພິ່ນມັກຕໍ່ໄປເລື້ອຍໆ. ຍ້ອນວ່າຖ້າມີສັດຫຼາຍຫັ້ນນະ ມັນຊິເຮັດໃຫ້ທຳມະຊາດນະອຸດົມສົມບູນຂຶ້ນ. ແລ້ວເຫດຜົນຫຼານເຮັດອັນນີ້ນະໜ້ອຍດຽວ ຍ້ອນວ່າຫຼານຫັ້ນນະເປັນຄົນທີ່ບໍ່ມັກອາກາດຫັ້ນນະບໍ່ດີ. ຫຼານນະເປັນຄົນທີ່ມັກອາກາດທີ່ແບບອາກາດສະອາດ, ອາກາດສົດຊື່ນ, ຍ້ອນວ່າຈຶ່ງເຮັດໃຫ້ຄົນຫັ້ນນະມີສຸຂະພາບດີ ແລະ ຫຼານຢາກໃຫ້ຄົນຫັ້ນນະ ເກັບຂີ້ເຫຍື້ອຊ່ວຍກັນ, ເຫັນຂີ້ເຫຍື້ອຢູ່ພື້ນຂອງໃຜກໍບໍ່ຮູ້ ແຕ່ກໍເກັບໃຫ້ເຂົ້າຖັງຂີ້ເຫຍື້ອ ແລ້ວໃຫ້ຄົນນະຊ່ວຍກັນປູກຕົ້ນໄມ້ ເພື່ອໃຫ້ທຳມະຊາດອຸດົມສົມບູນຂຶ້ນ. ເຮົາກໍບໍ່ໄດ້ຄາດຫວັງວ່າເພິ່ນຈະໄດ້ລາງວັນ, ແຕ່ວ່າເຮົາກໍດີໃຈທີ່ວ່າເພິ່ນມີຄວາມສາມາດ ແລະກໍຄວາມກ້າທີ່ວ່າຈະແຕ້ມ. ສົ່ງເສີມໃຫ້ນ້ອງມີກິດຈະກຳຫຼາຍຂຶ້ນ ເພື່ອໃຫ້ນ້ອງໄດ້ກ້າສະແດງອອກໃນການແຕ້ມຮູບ. ພາຍໃຕ້ຫົວຂໍ້ ເຖິງເວລາແລ້ວທີ່ພວກເຮົາຕ້ອງເອົາໃຈໃສ່ຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ, ກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ. ໃນແຕ່ລະປີ ຕ່າງກໍໄດ້ມອບຮອຍຍິ້ມ ແລະ ຄວາມພາກພູມໃຈໃຫ້ບັນດາຜົນງານທີ່ໄດ້ເຂົ້າຮ່ວມການແຂ່ງຂັນ, ຖືເປັນກຳລັງໃຈອັນສຳຄັນໃນການຂັບເຄື່ອນງານດ້ານສິ່ງແວດລ້ອມ. ຕາງໜ້າຄະນະຈັດຕັ້ງກິດຈະກຳ ໃຫ້ການຢືນຢັນພ້ອມຈະສືບຕໍ່ເປັນກຳລັງສຳຄັນ ໃນການສ້າງຈິດສຳນຶກດ້ານສິ່ງແວດລ້ອມໃຫ້ກັບເຍົາວະຊົນ ແລະ ສັງຄົມລາວໃນປີຕໍ່ໆໄປ, ເພື່ອໃຫ້ເຮືອນຂອງພວກເຮົາເຕັມໄປດ້ວຍຄວາມສົດໃສ ແລະ ການພັດທະນາທີ່ຍືນຍົງ.